ເນາະ ສະບາຍດີ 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 ສະບາຍດີເນາະ. ກະມາອັບເດດຊຸມເຈົ້າເດີ. ເປັນຈັ່ງໃດ ກິນເຂົ້າກິນນ້ຳເບິດແລ້ວບໍ່? ກິນແລ້ວ. ເຂົ້າມາພີ້ ມາພີ້ ມັນຢາກມືດແດ່ພີ່ນ້ອງເອີຍ ໂທລະສັບກໍໄດ້. ກິນກັບອີ່ຫຍັງ ກິນເຂົ້າກິນນ້ຳຫາ? ກິນກັບເຫັດບົດ. ເຫັດບົດ ໄດ້ຈັ່ງໃດເຫັດບົດເນາະ? ເຂົາເຈົ້າເອົາໃຫ້ ເຂົາເຈົ້າໃຫ້. ໂອ້ ໄປຫາມາຈາກໂຄກມື້ວານນີ້. ໂອ້ ໄດ້ຫຼາຍບໍ່ເຫັດປວກ? ກໍພໍໄດ້ກິນ. ເນາະ ຫາແລ້ວວ່າ ເພິ່ນມາແຈ້ງເຈົ້າວ່າຈັ່ງໃດນະ ໝໍພອນເພິ່ນວ່າ? ເພິ່ນວ່າຊິຊື້ທີ່ຢູ່ໃຫ້. ຊິມາເຮັດເຮືອນໃຫ້. ໂອ້ ໂອ້ຍ ດີ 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 ດີເນາະ ດີໃຈນຳເດີ. ໂດຍ. ອ້າວ ພີ່ນ້ອງເອີຍເນາະ ກະທາງໝໍພອນເພິ່ນກໍວ່າ ອັນຕອນນີ້ໃຫ້ຫາທີ່ເນາະ ແມ່ນບໍ່? ໂດຍ. ໃຫ້ຫາ ຂ່າວດີຈາກແມ່ດອກແກ້ວ ພີ່ນ້ອງເອີຍ ແກ້ວຈຳປາ ພີ່ນ້ອງເອີຍ ຈາກ USA ເພິ່ນກໍໄດ້ໂທຫາໝໍຫຼ້າ ເພິ່ນວ່າຢາກຊ່ວຍທັງອ້າຍແກ້ວເພິ່ນ ພີ່ນ້ອງ ແລ້ວກະເອື້ອຍວັນເພິ່ນເນາະ ກະຄືຊື່ແກ້ວຄືກັນເນາະ. ໂດຍ. ສົງໄສເພິ່ນເຫັນແລ້ວເປັນຕາອີດູແຫຼະເນາະ. ຂໍສອບຖາມໜ້ອຍໜຶ່ງເນາະ. ໂດຍ. ເພື່ອເປັນຄວາມຮູ້ກໍວ່າແມ່ນເນາະ. ໂດຍ. ເພື່ອເປັນອຸທາຫອນໃຫ້ແຕ່ລະຄົນກໍວ່າແມ່ນເນາະ. ໂດຍ. ເຂົາມາຫຼອກທຳອິດຫັ້ນ ເຂົາມາເວົ້າຈັ່ງໃດກັບເຮົາ ເຮົາເວົ້າດູ. ເຂົາຄົນທີ່ພາໄປນະບໍ່? ແມ່ນ. ມີແຕ່ເຂົາວ່າມີງານຢູ່ພຸ້ນເນາະ. ມີໄດ້ເງິນດີ. ຢາກໄປເຮັດນຳບໍ່? ຄົນໄທຫຼືຄົນລາວ? ອາດຊິຄົນຝັ່ງນັ້ນແຫຼະ. ໂອ້ ຄົນຝັ່ງນັ້ນເນາະ. ໂດຍ. ເພິ່ນເວົ້າເປັນພາສາອັນນັ້ນບໍ່? ພາສາລາວນີ້ບໍ່? ໂດຍ. ແລ້ວເພິ່ນວ່າຈັ່ງໃດໃນບັດນີ້? ເຂົາວ່າມີເງິນດີ ໄດ້ເງິນ ຢາກໄປບໍ່? ໄປຢູ່ ເງິນເຂົາ ຄ່າຫຼອກຄ່າລົດເຂົາອອກໃຫ້ນະນາ. ອອກໃຫ້ກ່ອນອີກເນາະ. ໂດຍ. ເຂົາເຄີຍແບບວ່າ ຂູ່ວ່າເຮົາຊິນອກຊິໜີນີ້ ຫ້າມໜີບໍ່? ເຂົາເຄີຍເວົ້າແນວນີ້ກັບເຮົາບໍ່? ບໍ່. ເຂົາບໍ່ໄດ້ເວົ້າວ່າຫ້າມໜີ ແຕ່ເຂົາບອກວ່າໄມ່ຕ້ອງອອກທາງນອກ. ຫ້າມອອກໄປ. ອໍ ເອງກໍບໍ່ມີບັດວ່າ ໄມ່ຕ້ອງອອກໄປເຜ່ນຜ່ານທາງນອກ. ຢູ່ໃນ ດຽວຕຳຫຼວດຈັບວ່າ. ອ້າວ ໂອ້ ສະແດງວ່າຊຸມເຈົ້າຢ້ານແຕ່ຕຳຫຼວດນີ້. ໂດຍ. ຖືວ່າບໍ່ໄດ້ຢ້ານລາວນັ້ນ ບໍ່ໄດ້ຢ້ານວ່າລາວຕ້ອງບໍ່ຈ່າຍເງິນຈັ່ງຊັ້ນຈັ່ງຊີ້ ເຈົ້າຕ້ອງຢ້ານລາວຫັ້ນ ຢ້ານທີ່ວ່າ ຢ້ານລາວໃຊ້ແຮງງານເຈົ້າຕາມຫຼັກເລີຍ. ໂດຍ. ແມ່ນເລີຍ ອັນນີ້ເຈົ້າຊິໄປຢ້ານຫຍັງຕຳຫຼວດ? ຕຳຫຼວດນະເປັນຄົນດີ ຄົນທີ່ຊ່ວຍເຫຼືອຄົນແຫຼະ ເຈົ້າເຂົ້າໃຈບໍ່? ເຈົ້າຊິຢ້ານ ໂອ້ ຢ້ານຕຳຫຼວດຈັບ ຢ້ານລາວນັ້ນຈັບຂັງເຈົ້າເຮັດວຽກເຮັດງານຫຼາຍກວ່າ. ເນາະ ທຸກຄົນ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍ. ສະບາຍດີພໍ່ໆແມ່ໆເນາະ ທາງເມືອງນອກເມືອງນາພີ່ນ້ອງເອີຍເນາະ ທີ່ຮັບຊົມເບົາຫຼ້າຢູ່ພີ່ນ້ອງເອີຍເນາະ. ມື້ນີ້ເຮົາກໍໄດ້ມາອັບເດດ ແລ້ວກະເລື່ອງລາວເນາະພີ່ນ້ອງເອີຍ ກະພໍດີພໍ້ບ່າວແຊນພໍດີພີ່ນ້ອງເອີຍ. ເອົ້າ ເບົາຫຼ້າ ໂດຍ ສະບາຍດີເດີ. ສະບາຍດີເດີເບົາຫຼ້າ ເນາະ ພີ່ນ້ອງເອີຍ ບໍ່ໄດ້ພໍ້ກັນແຕ່ດົນເນາະ. ແມ່ນຢູ່ ຢູ່ດີມີແຮງຢູ່ບໍ່? ໂດຍ ຢູ່ດີມີແຮງເນາະ. ໂດຍ ຄືກັນບໍ່? ເຊັ່ນກັນ. ໂດຍ ເອົ້າ ສະບາຍດີປີໃໝ່ເນາະ. ປີໃໝ່ກໍບໍ່ຢູ່ດີປານໃດ ມັນເປັນໄຂ້ເປັນຫວັດເປັນໄອ. ໂອ້ ຄືກັນໄດ໋ ແບບ ອັນນີ້ກະ ລຸກໄດ້ ຮູ້ສຶກວ່າຊິຕິດຫວັດຕິດໄອນຳຊຸເພິ່ນ ວ່າໄປຢູ່ຄຸກຄີນຳຊຸເພິ່ນນີ້ ຄອບຄົວນີ້ແຫຼະ ວ່າຍັງເຈັບຄໍຢູ່ນີ້. ດຽວເຮົາຊິໄປໄດ້ມາແຈ້ງຂ່າວດີນຳເພິ່ນໜ້ອຍໜຶ່ງ ວ່າ ໂອ້ ມີຂ່າວດີມາແຈ້ງເພິ່ນບໍ່ມື້ນີ້? ບໍ່ ແບບກໍບໍ່ແມ່ນເລື່ອງໃຫຍ່ດອກ ຊື້ຜ້າຫອກຜ້າຫົ່ມອີ່ຫຍັງນີ້ແຫຼະ ເລັກໆນ້ອຍໆເນາະ ກໍເລີຍວ່າໃຫ້ຖ້າມື້ອື່ນຊິໄປຊື້ມາໃຫ້ນະ. ກໍເພາະວ່າຊິໄດ້ໄປເອົາເງິນກ່ອນ ຊິໄດ້ກັບບ້ານກ່ອນມື້ນີ້ນະ. ນີ້ກໍຊິກັບຄືກັນບໍ່? ແມ່ນ ໂອ້ຍ ທີແລກວ່າຊິເຂົ້າມາຫາເພິ່ນແຕ່ບໍ່ວ່າ ໂອ້ ໂດຍ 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 ໃສ່ສະພາບທາງນີ້ຄືຊິມາບໍ່ຮອດຊີ້ນະ. ແມ່ນ ແມ່ນຢູ່ ກະສາມາດສອບຖາມເພິ່ນເລັກໆນ້ອຍໆເນາະ ມາເບິ່ງວ່າເປັນກິນຢູ່ຈັ່ງໃດຫັ້ນນະ. ວ່າກໍມີຂ່າວດີເຂົ້າມາຢູ່ ວ່າພອນເພິ່ນມາແຈ້ງວ່າເລື່ອງທີ່ວ່າຊັ້ນ. ໂອ້ ໂດຍ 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 ແມ່ນ ແມ່ນ ຢູ່ທາງໃດແລ້ວ ເພິ່ນກໍຍັງບໍ່ທັນໄດ້ຮູ້ວ່າຊັ້ນນະ. ໂອ້ ດີໃຈ ດີໃຈ ດີໃຈນຳເພິ່ນແຫຼະເນາະ ວ່າຊິໄດ້ໄປຢູ່ໃກ້ນ້ອງອາເບີຍບໍ່ ຫຼືວ່າໃດໆ ເພິ່ນຊິໄປບໍ່ນະ ມາຖາມ. ໂອ້ ໂອ້ ກໍມີຂ່າວເຂົ້າມາແລ້ວ ຈັ່ງວ່າເນາະ ເນາະ ດີໃຈ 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 ແມ່ນແຫຼະ ໂອ້ ເຮົາດີໃຈຕົວນີ້. ແມ່ນ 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 ເຮົາກໍຊິໄດ້ໄປສອບຖາມເພິ່ນ. ໂອ້ ດີໃຈ ດີໃຈ ໂອ້ ຍິນດີ ຕຽງກັບສັງກະສີ ເອົາເງິນໃຫ້ເພິ່ນແດ່ລ້ານໜຶ່ງ. ໂດຍ ໂອ້ ສາທຸ ແມ່ນແຫຼະ ດີແຫຼະ ເພິ່ນເວລາ ຊ່ວງນີ້ແບບອາການເພິ່ນກໍບໍ່ຄ່ອຍດີປານໃດນະ ພໍໄດ້ໄປຮັກສາເນາະ. ເຮົາກໍຍັງຕິດໄຂ້ຈາກເພິ່ນລະຢູ່ນີ້ ເປັນໄອຢູ່ນີ້. ຢາມາກິນເນາະ. ແມ່ນ ກໍເລີຍວ່າຊິເຂົ້າມາບອກເພິ່ນແລ້ວ ມື້ອື່ນວ່າຊິຊື້ເຄື່ອງເສື້ອຜ້າຫຼາຍຢ່າງແຫຼະມາໃຫ້ເພິ່ນເນາະ. ແຕ່ວ່າງົບນຳບໍ່ແສນກໍຊື້ ໂດຍ ເຄື່ອງກໍຍັງຢູ່. ໂດຍ ແຕ່ວ່າເຮົາບໍ່ຮູ້ວ່າຊິຊື້ຫຍັງນະ. ຖາມເບິ່ງ ແຕ່ວ່າແລກໆເຮົາກໍຊິເອົາແບບເສື່ອສາດໝອນອີ່ຫຍັງຫັ້ນແຫຼະ ໝອກ ແບບວ່າພວກຄຸແຄງກະລະມັງອີ່ຫຍັງສາລະພັດນະ ຫຼາຍຢ່າງເນາະ ເອົາມາໃຫ້ເພິ່ນຊົ່ວຄາວກ່ອນ. ເພິ່ນໄດ້ເລີຍ ເຮົາຊິຊື້ຫຍັງກະ ແຕ່ວ່າລໍໃຫ້ເພິ່ນໄດ້ທີ່ໃໝ່ກ່ອນວ່າຊັ້ນນະ. ຄັນວ່າເຮົາຊື້ໄປກະຈັ່ງບໍ່ໄດ້ຮຸບຫອບໄປອີກ. ແມ່ນແລ້ວ ວ່າເຂົ້າ ທາງເຂົ້າມາມັນຄ່ອນຂ້າງຈະຍາກນະ. ໂດຍ ແມ່ນ. ອໍ ດີກວ່າບໍ່ຄາລົດກໍໄດ້. ແມ່ນ ຖ້າວ່າຈະວ່ານີ້ຄາເດ້ຫະ. ແມ່ນຢູ່. ມັນແຫ້ງແດ່. ມັນແຫ້ງແດ່ ແຕ່ກໍບໍ່ແນ່ໃນອາກາດ ວ່າຊິຝົນຊິຕົກມາໃໝ່ອີກ ກໍເປັນໄດ້ເນາະ. ເປັນໄດ້ຊະ ເລື່ອງເຮືອນນ້ອງອາເບີຍເດ້ ກະ ຊິດຳເນີນການມື້ໃດເລື່ອງ ກະຊິດຳເນີນການຄວບຄູ່ກັນໄປກັບເຂດນີ້ແຫຼະ ແຕ່ວ່າຊິໄປຊື້ເສົາໃຫ້ເພິ່ນ ມື້ອື່ນນີ້ແຫຼະ ຊິຖອບສາມເສົາ ສອບຖາມເສົາເບິ່ງວ່າລາຄາມັນເທົ່າໃດ ເທົ່າໃດ ເທົ່າໃດ ແລ້ວເຮົາກະ ອັນນັ້ນກະຊິໃຫ້ຊ່າງເພິ່ນມາ ແລ້ວກໍຈ່າຍເພິ່ນເລີຍນະ. ເພາະວ່າບ່າວແສນມີງົບທາງເອື້ອຍເພິ່ນຝາກມາ 1,000 ບາດ ຕັ້ງແຕ່ ໂດຍ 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 ເນາະ. ອາດຈະເພິ່ນວ່າຢາກຊື້ໄມ້ໂຕຕໍ່ເດ້ ເສົາໂຕຕໍ່ເດ້. ແມ່ນ ກະສ່ວນຫຼາຍຂອງອາເບີຍນີ້ກະງົບກໍບໍ່ພໍດອກ ຍັງບໍ່ມີຫຍັງດອກ ມີແຕ່ວ່າໄດ້ແຄ່ງົບເບື້ອງຕົ້ນຊື່ ບາງຢ່າງ ກະຂາດແຄນໄມ້ຫັ້ນແຫຼະ ເວົ້າງ່າຍຊະ ເປັນປະເພດໄມ້ ເສັ້ນໄມ້ຫຍັງຫາ ຄືຄ້າງສາລະພັດເລີຍ. ກັບສັງກະສີແດ່ນີ້ແຫຼະ ທາງຜູ້ໃຫຍ່ເພິ່ນກະເຄີຍບອກບ່າວແສນວ່າແລ້ວ. ໂດຍ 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 ໂດຍ. ຖ້າວ່າໄດ້ຍຸກໄດ້ຕັ້ງຂຶ້ນນະ ເພິ່ນຊິຮັບສັງກະສີ. ໂອ້ ໄດ້ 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 ນັ້ນນະ ຍິນດີເລີຍ. ພຸ້ນແຫຼະ ລໍເຮືອນຂຶ້ນພຸ້ນແຫຼະເນາະ. ເປັນໂຄງ ເປັນຮູບເປັນໂຄງພຸ້ນແຫຼະ. ແມ່ນ ມັນກະ ເວົ້າເຖິງເນາະ ມັນກະ ເຮົາກະເບິ່ງ ໃຊ້ເວລາແດ່ ຄືວ່າແຫຼະ ເພາະງົບມັນບໍ່ຄ່ອຍມີແດ່ຫັ້ນນະ. ເຮົາຍັງບໍ່ທັນໄດ້ພໍ. ແມ່ນ ກະ ແຕ່ວ່າເຮົາກໍເອົາເປັນບາງຢ່າງກໍໄດ້ມາກ່ອນຊີ້ນະ. ແມ່ນ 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 ແມ່ນ. ເບື້ອງຕົ້ນໄປກ່ອນ. ແມ່ນ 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 ກະເປັນອັນ ເປັນຜູ້ໃຫຍ່ຄົນແລກຫັ້ນແຫຼະ ທີ່ວ່າສະເໜີໃຫ້ຊື້ເສົາກ່ອນເນາະ ກໍເລີຍວ່າຈະໄດ້ຊື້ມາເສົາມາກ່ອນເນາະ ເພາະວ່າມັນ ໂດຍ ເຮົາກໍຕິດເຂດນີ້ນຳແດ່ ມັນກໍເລີຍ ໄປເນາະ. ແມ່ນ ຈັກຊິເຮັດຈັ່ງໃດ. ເອົ້າ ສະບາຍດີເດີ. ໂອເຄເດີ ແມ່ນ ເຮົາກໍຊິໄດ້ເຂົ້າໄປສອບຖາມເບິ່ງກ່ອນ. ໂດຍ ໂດຍ ໂດຍ. ເພິ່ນຢູ່ເຮືອນຢູ່ບໍ່? ຢູ່ ຢູ່ ຢູ່. ເອົ້າ ໂອເຄ ໄປ ໄປ. ໂອເຄ ໂອເຄ. ໂດຍ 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 ສະບາຍດີ ໂດຍ ສະບາຍດີ ໂດຍ ໂດຍ ໂດຍ. ໂອເຄ ດຽວຊິເຂົ້າໄປກ່ອນເດີ ໄປສອບຖາມເພິ່ນເລັກໆນ້ອຍໆເນາະ. ໂອເຄ ພີ່ນ້ອງເອີຍ ນະ ເຂົ້າມາກ່ອນ ມາເບິ່ງກ່ອນ ພີ່ນ້ອງເອີຍ ວ່າເປັນຈັ່ງໃດ ຢູ່ກິນຈັ່ງໃດເນາະ. ໄອຢູ່ ພີ່ນ້ອງເອີຍ. ໂອ້ ມາກະນັ່ງຕຽງ ມີຕຽງແລ້ວ ພີ່ນ້ອງເອີຍ ມີທີ່ມີທາງແລ້ວ. ໂອ້ ຕຽງ ນີ້ ພີ່ນ້ອງເອີຍ ຢູ່ກັນຄົບຢູ່ມື້ນີ້. ໂອ້ ອີຫຍັງ ໄປຮ້ານຄ້າອີຫຍັງວະນີ້? ໄດ້ຕຽງໃໝ່ເນາະ. ຮະ ລູກຊີ້ນ ລູກຊີ້ນແບບໃດ? ຢາກກິນລູກຊີ້ນແບບໃດອີກບາດນີ້? ຮະ ເຈົ້າຢາກກິນລູກຊີ້ນອີຫຍັງລູກ? ຮະ ບອກເພິ່ນເດີ. ເຈົ້າມີເງິນບໍ່ແຫຼະ? ຮະ ມີເງິນບໍ່? ຫາເງິນເກັ່ງບໍ່ແຫຼະ? ຈະຢາກກິນ ເງິນບໍ່? ຫຍັງ ຫຍັງ ເງິນຈ້າ? ເງິນພໍ່. ຫາເງິນແດ່. ບໍ່ມີລູກ. ນັ້ນ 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 ແມ່ນເລີຍ. ໂອ້ຍ ຕາຍແລ້ວທີນີ້ ພີ່ນ້ອງເອີຍ. ຕາມຫາເງິນ ເງິນ ຂໍເງິນ ຄືຫຍັງ? ເອົ້າ ຕາມຫາເງິນ. ເອົາ ສະບາຍດີເດີ. ສະບາຍດີ ສະບາຍດີ ສະບາຍດີເນາະ ເນາະ ພີ່ນ້ອງເອີຍ ກະມາພົບອັນເອື້ອຍວັນພໍດີເນາະ ພີ່ນ້ອງເອີຍ ກະຊິໄດ້ ໃຊ້ເພິ່ນໄປໃສ ໄປປຸກສັງກະສີ ເພິ່ນໄປເຮັດສັງກະສີ. ໂອ້ ສັງກະສີທີ່ວ່າແສນເອົາມາບໍ່? ໂອ້ ເດ້ ພີ່ນ້ອງເອີຍ ເພິ່ນປຸກສັງກະສີ ພີ່ນ້ອງເອີຍ. ໂດຍ ເນາະ ສະບາຍດີ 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 ສະບາຍດີເນາະ ກະມາອັບເດດຊຸມເຈົ້າເດີ. ເປັນຈັ່ງໃດ ກິນເຂົ້າກິນນ້ຳເບິດແລ້ວບໍ່? ກິນແລ້ວ. ເຂົ້າມາພີ້ ມາພີ້ ມັນຢາກມືດແດ່ພີ່ນ້ອງເອີຍ ໂທລະສັບກໍໄດ້. ໂອ້ ກິນກັບອີຫຍັງ ກິນເຂົ້າກິນນ້ຳຫາ? ກິນກັບເຫັດບົດ. ເຫັດບົດ ໄດ້ຈະໄດ້ເຫັດບົດເນາະ. ເຂົາເຈົ້າເອົາໃຫ້ ເຂົາເຈົ້າໃຫ້. ໂອ້ ໄປຫາມາຈາກໂຄກມື້ວານນີ້. ໂອ້ ໄດ້ຫຼາຍບໍ່ເຫັດປູກ? ກໍພໍໄດ້ກິນ. ເນາະ ຫາເຫັດບົດພີ່ນ້ອງ. ມື້ວານນີ້ກໍເພິ່ນກໍກິນໄຂ່ມົດແດງເນາະ ວານເນາະ ແຍ່ ເພິ່ນໄປແຍ່ໄຂ່ມົດແດງ. ໂອ້ຍ ເດັກນ້ອຍເອີຍ. ໂອ້ ເຫັນຄົນໄວ້ນີ້ລະ. ຮະ? ວ່າມັນເຫັນ ຍິ່ງເຫັນຄົນຫຼາຍແຮ່ງດື້. ແອວແລ້ວບາດນີ້. ເງິນນຳແມ່ໄປ ເງິນນຳແມ່ໄປ ເງິນນຳແມ່ມາ. ເງິນນຳພໍ່. ນີ້ເງິນນຳແມ່. ເອົ້າ ພີ່ນ້ອງເອີຍ ກະອັນມີຂ່າວດີເນາະ ອັນຈາກບ່າວພອນ ພີ່ນ້ອງເອີຍ ເພິ່ນມາແຈ້ງແລ້ວວ່າ ເພິ່ນມາແຈ້ງເຈົ້າວ່າຈັ່ງໃດນະ ບ່າວພອນເພິ່ນວ່າ? ເພິ່ນວ່າຊິຊື້ທີ່ຢູ່ໃຫ້. ຊິມາເຮັດເຮືອນໃຫ້. ໂອ້ ໂອ້ຍ ດີ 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 ດີເນາະ ດີໃຈນຳເດີ. ໂດຍ. ອ້າວ ພີ່ນ້ອງເອີຍເນາະ ກະທາງບ່າວພອນເພິ່ນກະວ່າ ອັນຕອນນີ້ໃຫ້ຫາທີ່ເນາະ ແມ່ນບໍ່? ໂດຍ. ໃຫ້ຫາທີ່ ມີບ່ອນໃດເໝາະແດ່ ຫຼືວ່າ ຄັນອັນແຖວອາເບີຍນີ້ຊິໄປຢູ່ບໍ່? ຄຳວ່າມັນເປັນ ຄຳວ່າເພິ່ນຂາຍ. ໄປ. ໄປຢູ່ເນາະ. ໂດຍ. ຈະໄດ້ໃກ້ກັນ ທາງນີ້ກໍເຂົ້າມາຍາກຢູ່ພີ່ນ້ອງເອີຍ ລົດ ໂດຍ ວານລົດເວລາຕົກ ອັນຄັນນາພີ່ນ້ອງເອີຍ. ໂດຍ. ຈົນ ໂອ້ ຈົນຫົວປັກຫົວປຳ ຢາກໃຫ້ເພິ່ນໄປຢູ່ນອກ ມັນຈະຈະເລີນແດ່ເນາະ. ໂດຍ. ມັນກໍມີບ່ອນເຮັດວຽກເຮັດງານທຳແດ່. ໂດຍ. ມັນມີ ເຂົາເອີ້ນວ່າ ເຕົາຖ່ານເຕົາຫຍັງກໍໄປເຮັດວຽກນຳເຂົາ ຖ້າບໍ່ມີວຽກເຮັດງານກໍໄດ້. ຍ່າເອີຍ ຕັກນ້ຳຫາດິວແດ່ຍ່າ. ຖ້າຢາກເຮັດວຽກເຮັດງານເນາະ. ໂດຍ. ກໍດີແຫຼະ ທາງວາລາກະມີງົບອັນຊື້ເຂົ້າຂອງ ມື້ອື່ນກໍມາແຈ້ງເນາະ. ໂດຍ. ກໍປະມານ 2 ລ້ານນີ້ເດີ. ໂດຍ. ພີ່ນ້ອງເອີຍ ກໍເປັນອັນຂ່າວດີຈາກແມ່ດອກແກ້ວ ພີ່ນ້ອງເອີຍ ແກ້ວຈຳປາ ພີ່ນ້ອງເອີຍ ຈາກ USA ເພິ່ນກໍໄດ້ອັນໂທຫາບ່າວຫຼ້າ ເພິ່ນວ່າຢາກອັນຊ່ວຍທັງອັນອ້າຍແກ້ວເພິ່ນ ພີ່ນ້ອງ ແລ້ວກະເອື້ອຍວັນເພິ່ນເນາະ ກະຄືຊື່ແກ້ວຄືກັນເນາະ. ໂດຍ. ເພິ່ນກໍສົງໄສເພິ່ນເຫັນແລ້ວເປັນຕາອີດູແຫຼະເນາະ ອີດູສົງສານຄົນຊື່ແກ້ວຄືກັນ ເພິ່ນກະເນາະ. ແມ່ດອກແກ້ວ ແກ້ວຈຳປາເດີ ຊື່ລາວເດີ ເພິ່ນຢາກສະໜັບສະໜູນອັນທີ່ນົງທີ່ນອນ ແບບເສື້ອຜ້າບໍ່ ອີ່ຫຍັງຫັ້ນນະ. ໂດຍ. ຫຼືວ່າມື້ໜ້າອັນຊິເຂົ້າມາເອົາ ພາໄປຊື້ນຳກັນເດີ. ໂດຍ. ບັດມື້ນີ້ເຮົາກໍຊິມາແຈ້ງ ແລ້ວເຮົາກໍຊິເມືອກ່ອນ ຊິເມືອເອົາເງິນກ່ອນເດີ ມາຊ່ອຍຊຸມເຈົ້າເດີ. ໂດຍ. ມື້ອື່ນພຸ້ນແຫຼະ ຈັ່ງຊິໄດ້ຂຶ້ນມາໃໝ່ ກໍ ໂດຍ ເອົາເງິນມາແລ້ວກໍຊິພາຊຸມເຈົ້າໄປຊື້ເຄື່ອງຊື້ຂອງເນາະ. ໂດຍ. ໂອ້ຍ ກໍມີຂ່າວດີໄດ໋ນີ້ ມີຂ່າວດີຫຼາຍຢ່າງເນາະ. ໂດຍ. ດີໃຈຢູ່ບໍ່? ດີໃຈ. ດີໃຈເນາະ. ໂດຍ. ເຄີຍຄິດຢູ່ບໍ່ວ່າຊິມີຄົນມາຊ່ອຍແບບຊີ້? ບໍ່ໄດ້ຄິດ ບໍ່ໄດ້ຝັນ ບໍ່ມີຫຍັງເລີຍ. ຄິດມາແຕ່ ໂອ້ ເຮັດໄດ້ຊິໄດ້ຄືເມືອງຄືບ້ານຄືເຂົາ. ເຮົາບໍ່ມີຕົ້ນທຶນເນາະ ເຮົາຈັກຊິໄດ້ ໂດຍ ອັນເສື້ອໂຕດຽວ ສົ້ງໂຕດຽວ ພີ່ນ້ອງເອີຍ. ໂດຍ. ແມ້ແຕ່ພ້າແຕ່ມີດ ຊິຖາງໄຮ່ຖາງປ່າກໍຍັງບໍ່ມີເນາະ. ບໍ່ມີ. ດິນດອນກໍບໍ່ມີ. ໂດຍ. ອີ່ຫຍັງກໍບໍ່ມີ. ໂດຍ. ເນາະ. ເອົ້າ ກໍຕ້ອງຂອບບຸນຂອບຄຸນເພິ່ນເດີ. ໂດຍ. ເອົ້າ ພີ່ນ້ອງເອີຍເນາະ ຈັກຊິວ່າຈັ່ງໃດ ທາງບ່າວຫຼ້າກະຂອບບຸນຂອບຄຸນທາງອັນແມ່ດອກແກ້ວ ແກ້ວຈຳປາ ພີ່ນ້ອງເອີຍ ທີ່ເພິ່ນ ທີ່ຊ່ວຍເຫຼືອ ທີ່ຄິດຢາກຊ່ວຍເຫຼືອເພິ່ນ ພີ່ນ້ອງເອີຍເນາະ. ທາງອັນເພິ່ນເຫັນແລ້ວ ເພິ່ນແບບເພິ່ນວ່າໜ້າສົງສານອີ່ຫຼີ ຊຸມເຈົ້າເວົ້າອີ່ຫຼີເນາະ. ໂດຍ. ກັບເລື່ອງລາວກ່ຽວກັບການອັນນີ້ແຫຼະ ອັນ ໂດຍ ຖືກເອົາໄປຂາຍອີ່ຫຍັງນີ້ແຫຼະ ເພິ່ນເບິ່ງ ເພິ່ນວ່າ. ໂດຍ. ຖືກໄປຂາຍ ແຕ່ວ່າອັນທາງອັນແຕ່ລະຄົນກະ ເພິ່ນກະຈັກຊິວ່າຈັ່ງໃດເນາະ ຖືກຂາຍນີ້ກະ ບ່າວຫຼ້າກະບໍ່ຮູ້ອັນນ່າ ຕົ້ນປາຍສາເຫດເນາະ. ບາງຄົນກະເມ້ນເຂົ້າມາວ່າ ໂອ້ຍ ເຂົາຮູ້ບ່ອນຢູ່ບໍ່ ຈັ່ງຊັ້ນນະ ຖ້າຢາກເອົາເລື່ອງກໍເອົາເລື່ອງໄດ້ ຖ້າວ່າຮູ້ບ່ອນຢູ່ ເພິ່ນວ່ານະ. ໂດຍ. ແຕ່ເຈົ້າຮູ້ບ່ອນຢູ່ຢູ່ບໍ່? ບໍ່. ບໍ່ຮູ້ເນາະ. ໂດຍ. ຄືອັນຂໍສອບຖາມໜ້ອຍໜຶ່ງເນາະ. ໂດຍ. ອັນເພື່ອເປັນຄວາມຮູ້ກໍວ່າແມ່ນເນາະ. ໂດຍ. ເພື່ອເປັນອຸທາຫອນໃຫ້ແຕ່ລະຄົນກໍວ່າແມ່ນເນາະ. ໂດຍ. ເຂົາມາຫຼອກທຳອິດຫັ້ນ ເຂົາມາເວົ້າຈັ່ງໃດກັບເຮົາ ເວົ້າດູ. ເຂົາຄົນທີ່ພາໄປນະບໍ? ແມ່ນ. ມີແຕ່ເຂົາວ່າມີງານຢູ່ພຸ້ນເນາະ. ມີໄດ້ເງິນດີ. ຢາກໄປເຮັດນຳບໍ່? ຄົນໄທຫຼືຄົນລາວ? ອາດຊິຄົນຝັ່ງນັ້ນແຫຼະ. ໂອ້ ຄົນຝັ່ງນັ້ນເນາະ. ໂດຍ. ເພິ່ນເວົ້າເປັນພາສາອັນນັ້ນບໍ່? ພາສາລາວນີ້ບໍ່? ໂດຍ. ແລ້ວເພິ່ນວ່າຈັ່ງໃດໃນບັດນີ້? ເຂົາວ່າມີເງິນດີ ໄດ້ເງິນ ຢາກໄປບໍ່? ໄປຢູ່ ເງິນເຂົາ ຄ່າຫຼອກຄ່າລົດເຂົາອອກໃຫ້ນະນະ. ອອກໃຫ້ກ່ອນອີກເນາະ. ໂດຍ. ກໍແບບກົນອຸບາຍຂອງເຂົາວ່າຊັ້ນເນາະ. ໂດຍ. ເພິ່ນກໍຊິອອກອັນຄ່າລົດໃຫ້ກ່ອນ ອີ່ຫຍັງປະມານນີ້ເນາະ. ໂດຍ. ເຂົາວ່າຢາກໄປກໍຢາກໄປແລ້ວ ທາງນີ້ກໍບໍ່ໄດ້ເຮັດຫຍັງເນາະ ຢູ່ບ້ານ. ບໍ່ມີເງິນ ຢາກໄປຫາເງິນແຕ່ງເມຍແດ່. ຫາເງິນແຕ່ງເມຍແດ່ ເຂົາເວົ້າກັບເມຍໄປເນາະ ເຮີ້ຍ ຊີ້ເນາະ. ໂດຍ. ກໍຕົກລົງກັບເມຍຖືກກັນກໍໄປ. ໄປແລ້ວແຫຼະ ເພິ່ນເອົາຂຶ້ນລົດອີ່ຫຍັງ? ກໍເປັນລົດໃຫຍ່ນີ້ແຫຼະໄປ. ລົດໃຫຍ່ເລີຍ ກະບະບໍ່ ຫຼືລົດຫຍັງ? ໂດຍ. ໄປແລ້ວຮອດບ່ອນຢູ່ພຸ້ນເລີຍບໍ່ ຫຼືແນວໃດ? ກໍເຂົາມາຮັບໄປຕິດຕໍ່ເນາະ. ເອີ ຮັບໄປຕິດຕໍ່ໄປ. ໂດຍ. ແລະເຮົາສັງເກດໄດ້ວ່າບ່ອນຢູ່ ອັນບ່ອນທີ່ວ່າຢູ່ ຊຸມເຈົ້າຢູ່ ບ່ອນທີ່ວ່າຖືກເຂົາຂັງໄວ້ຫັ້ນ ອັນບໍ່ຮູ້ເລີຍວ່າອຳເພີອີ່ຫຍັງ ຈັງຫວັດອີ່ຫຍັງ. ບໍ່. ກ່ອນນັ້ນເຮົາກໍຊິວ່າຊິເບິ່ງປ້າຍກໍອ່ານບໍ່ອອກ ໜັງສືກໍບໍ່ເປັນນັ້ນແຫຼະ. ເອີ ຄວາມໝາຍມັນ ກໍມີຢູ່ ເຂົາຕິດ. ເອີ ປ້າຍມັນກໍມີຢູ່ເນາະ. ໂດຍ. ແຕ່ວ່າເຮົານັ່ງລົດ ນັ່ງລົດກະຈົກມືດບໍ່ ແວ່ນມືດບໍ່ ຫຼືລົດຕູ້ລົດຫຍັງບໍ່? ກໍລົດພວກລົດຕູ້ລົດຫຍັງນີ້ແຫຼະ. ເອີ ເຮົານັ່ງແລ້ວກະ ແລະຫຼັງຈາກເຂົ້າໄປ ອັນເພິ່ນໄປຮອດເຮືອນເພິ່ນແລ້ວ ບໍ່ໄດ້ໄປໃສເລີຍບໍ່ ຫຼືຈົນບໍ່ໄດ້ໄປໃສເລີຍ? ໂດຍ. ເອີ ຄືໝາຍຄວາມວ່າ ອັນໄດ້ເຂົ້າໄປປຶບແລ້ວຈົນບໍ່ມີວັນອັນອອກມາເລີຍ? ໂດຍ. ໄດ້ອອກໄປແຕ່ອັນໄປຄອດລູກຫັ້ນບໍ່? ໂດຍ. ເອີ. ເຂົາຂັງ ໂຮງບານອີ່ຫຍັງຄອດລູກນີ້? ໂຮງບານອີ່ຫຍັງ ບໍ່ຮູ້ດອກ ມີແຕ່ເຂົາ ບໍ່ໄດ້ບອກໂຮງບານ ມີແຕ່ເຂົາພາໄປເນາະ. ເອີ. ກໍໂຊກດີແຕ່ຕອນລູກ ຄອດລູກນັ້ນແຫຼະ. ເອີ ເພິ່ນຍັງເຫັນອັນວ່າອັນເມຍຊິຄອດລູກເນາະ. ໂດຍ. ເພິ່ນບໍ່ໄດ້ຮ້າຍເຮົາບໍ່ ເຮົາທ້ອງເຮົາຫຍັງ ມີລູກມີຫຍັງ? ກໍວ່າແດ່ ກໍເຮັດໄດ້ເນາະ. ເພິ່ນວ່າຈັ່ງໃດນະ? ກໍວ່າຊຸມປີແລ້ວ ອັນນີ້ແຫຼະ ວ່າຢ່າເອົາລູກ ບໍ່ຕ້ອງເອົາລູກໄປຫາເງິນຫາຫຍັງວ່າ. ເອົ້າ ຊິກໍມັນລຳບາກເຈົ້າຂອງ. ໄປຫາເງິນຫາຫຍັງ ລາວຈຶ່ງເວົ້າໄປຫາເງິນຫາຫຍັງ ເຈົ້າຊິໃຫ້ເງິນຂ້ອຍບໍ່ ເຈົ້າບໍ່ໄດ້ໃຫ້ເງິນຂ້ອຍເນາະ. ໂດຍ. ແມ່ນຢູ່ພີ່ນ້ອງເອີຍ ຍັງວ່າໄປຫາເງິນຫາຫຍັງວ່າບໍ່ໃຫ້ເອົາລູກອີກ. ມັນບໍ່ກ່ຽວກັບລາວເດ້ລະບັດນີ້. ໂດຍ. ເຮົາມີເມຍມີລູກ ເຮົາກໍຢາກໄດ້ລູກເນາະ. ເຮົາບໍ່ໄດ້ຖຽງເພິ່ນບໍ່ ເພິ່ນວ່າ? ບໍ່ກ້າຖຽງ. ໂອ້ ເຂົາເວົ້າໃດໆກໍຢູ່. ໂດຍ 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 ເວົ້າໃດກໍຢູ່ເນາະ. ໂດຍ. ເອີ ພີ່ນ້ອງເອີຍ ກໍເປັນເລື່ອງລາວທີ່ໜ້າເສົ້າໃຈຢູ່ເນາະ ກະຈັກຊິວ່າຈັ່ງໃດດີ ກະເພິ່ນຫັ້ນແຫຼະຝາກມາຖາມ FC ກໍຫຼາຍໆຄົນກໍຢາກຮູ້ບ່ອນຢູ່ຫັ້ນແຫຼະ ເຂົາກໍຊິ ເຂົາຢາກຊ່ວຍວ່າ ຖ້າມັນແມ່ນຈິງຫັ້ນນະ ຖ້າແມ່ນຈິງນີ້ເພິ່ນວ່າ ໂດຍ. ເຈົ້າກໍຊິໄດ້ອັນເງິນເດືອນຕັ້ງແຕ່ເຈົ້າມື້ແລກເລີຍ. ໂດຍ. ທາງຕຳຫຼວດກໍຊິຈັດການໃຫ້ເລີຍ ຖ້າແມ່ນເຈົ້າຮູ້ບ່ອນຢູ່ ຮູ້ ເພິ່ນກໍຍັງບອກຖາມມາອີກວ່າ ຮູ້ບໍ່ຊື່ເຖົ້າແກ່? ຮະ? ບໍ່ຮູ້ເລີຍ. ບໍ່ຮູ້ເລີຍເນາະ. ໂດຍ. ອັນນີ້ຍອມຮັບ ຄືເວົ້າເລື່ອງຈິງເນາະ ມັນບໍ່ຮູ້. ຮອດບ່ອນຢູ່ກໍຍັງບໍ່ຮູ້ເນາະ. ມີແຕ່ອັນຄິດ ອັນນ່າ ອັນຄິດໄປ ອັນຄິດເຫັນແຕ່ບ່ອນຢູ່ຫັ້ນແຫຼະເນາະ. ໂດຍ. ກໍບໍ່ໄດ້ເຄີຍໄປໃສແມ່ນບໍ່? ແມ່ນ. ເລື່ອງຈິງເນາະ. ໂດຍ. ກໍບໍ່ໄດ້ພົບໝູ່ຄູ່ເນາະ. ປຽບສະເໝືອນນົກເນາະພີ່ນ້ອງເອີຍ. ໂດຍ. ຢູ່ແຕ່ໃນກົງຂັງພີ່ນ້ອງເອີຍ. ໂດຍ. ກໍບໍ່ໄດ້ໄປໃສ. ບໍ່ເຫັນເດືອນເຫັນຕາເວັນ ບໍ່ໄດ້ໄປໃສ ຢູ່ແຕ່ບ່ອນເກົ່າ. ໂດຍ. ມີແຕ່ຈຳໄດ້ແຕ່ໂຮງງານນັ້ນແຫຼະເນາະ. ໂດຍ. ຈຳໄດ້ຢູ່ຫັ້ນເນາະ. ໂດຍ. ຄືວ່າກິນເຂົ້າກິນນ້ຳກໍນອນເນາະ ບໍ່ໄດ້ໄປໃສ. ແຕ່ດີຢູ່ນັ້ນ ມັນຍັງມີເຂົ້າມີນ້ຳໃຫ້ກິນຢູ່ເນາະ. ໂດຍ. ຄືກະບໍ່ໄດ້ບັງຄັບເຮົາບໍ່ເຮັດວຽກເຮັດງານນີ້ກໍໄດ້? ກໍບໍ່. ກໍເຮັດທົ່ວທຳມະດານັ້ນແຫຼະ. ແຕ່ເຮົາຕ້ອງເຮັດອັນຕາມຫຼັກເລີຍ ອັນນີ້ກະເຮົາກໍຕ້ອງເຮັດງານປົກກະຕິຄູ່ມື້ເລີຍເນາະ. ໂດຍ. ເຮັດງານຄູ່ມື້. ໂດຍ. ຄິດວ່າມີການບັງຄັບຂູດຮີດຫຍັງ ຂູ່ ບໍ່ໄດ້ຂູ່ຂ້າຂູ່ຫຍັງເຮົາບໍ່? ບໍ່. ເຂົາເຄີຍແບບວ່າຂູ່ວ່າເຮົາຊິນອກຊິໜີນີ້ ຫ້າມໜີບໍ່? ເຂົາເຄີຍເວົ້າອັນນີ້ກັບເຮົາບໍ່? ບໍ່. ເຂົາບໍ່ໄດ້ເວົ້າວ່າຫ້າມໜີ ແຕ່ເຂົາບອກວ່າໄມ່ຕ້ອງອອກຂ້າງນອກ. ເອີ ຫ້າມອອກໄປ. ອໍ ເອງກໍບໍ່ມີບັດວ່າ. ໄມ່ຕ້ອງອອກໄປເພນພານຂ້າງນອກ ຢູ່ໃນ ດຽວຕຳຫຼວດຈັບວ່າ. ອ້າວ. ອໍ ສະແດງວ່າຊຸມເຈົ້າຢ້ານແຕ່ຕຳຫຼວດນີ້. ໂດຍ. ຖືວ່າບໍ່ໄດ້ຢ້ານລາວນັ້ນ ບໍ່ໄດ້ຢ້ານວ່າ ອັນ ລາວຕ້ອງ ອັນ ບໍ່ຈ່າຍເງິນຈັ່ງຊັ້ນຈັ່ງຊີ້ ເຈົ້າຕ້ອງຢ້ານລາວຫັ້ນ ຢ້ານທີ່ວ່າ ຢ້ານລາວໃຊ້ແຮງງານຊຸມເຈົ້າ ຕາມຫຼັກເລີຍ. ໂດຍ. ແມ່ນເລີຍ ອັນນີ້ເຈົ້າຊິໄປຢ້ານຫຍັງຕຳຫຼວດ? ຕຳຫຼວດນະເປັນຄົນດີ ຄົນທີ່ຊ່ວຍເຫຼືອຄົນແຫຼະ ເຈົ້າເຂົ້າໃຈບໍ່? ເຈົ້າຊິຢ້ານ ໂອ້ ຢ້ານຕຳຫຼວດຈັບ ຢ້ານລາວນັ້ນຈັບຂັງຊຸມເຈົ້າເຮັດວຽກເຮັດງານຫຼາຍກວ່າ. ແມ່ນບໍ່ແຫຼະ? ແສດງວ່າຊຸມເຈົ້າຄິດຜິດເດ້ ຢ້ານຕຳຫຼວດນີ້. ບໍ່ ອັນເຂົາເວົ້ານັ້ນນະ ລາວເວົ້ານັ້ນນະ. ເອີ ເຖົ້າແກ່ເວົ້ານັ້ນນະ ຢ້ານຕຳຫຼວດຈັບໝູ່ຂ້ອຍ. ນັ້ນແຫຼະ ຊຸມເຈົ້າຄືຊິຢ້ານ ລະຄືຢ້ານຕຳຫຼວດ ຂ້ອຍຍັງງົງ. ເອີ ຂ້ອຍຍັງວ່າຢູ່ຕັ້ງ 4-5 ປີ ຢູ່ເປັນ 100 ປີ. ໂດຍ. ຫຼືວ່າຢູ່ເປັນ 20-30 ປີ ຍັງຢ້ານຕຳຫຼວດ ແຮ່ງຢາກອອກແລ້ວຊີ້. ໂດຍ. ແມ່ນບໍ່ແຫຼະ? ແມ່ນ. ຍັງຊິໄປຢ້ານຕຳຫຼວດ. ກໍຄິດ ເພິ່ນຈັບນະ ຈັບບໍ່ຕາຍດອກ ເພິ່ນຈັບແຄ່ຈັບສົ່ງມາບ້ານເຮົາ. ນັ້ນແຫຼະ ແຄ່ຕິດຄຸກເດືອນໜຶ່ງເຮົາກໍໄດ້ອອກແລ້ວ. ເອີ ເປັນອິດສະຫຼະ ເຈົ້າເຂົ້າໃຈ? ຄືວ່າໝາຍຄວາມວ່າເຈົ້າຢ້ານນະ ຢ້ານລາວດີກວ່າ ເຈົ້າຊິໄປຟັງເຊື່ອຄວາມລາວເຮັດຫຍັງ? ແມ່ນບໍ່ແຫຼະ? ແມ່ນ. ເອີ ສະແດງວ່າຄວາມຄິດຂອງເຈົ້ານະ ຄິດຢ້ານຕຳຫຼວດ. ກໍຄິດຄົນລະຢ່າງ. ເອີ ເກີມັນກັບກັນເລີຍບາດນີ້. ໂດຍ. ຢ້ານນັ້ນ ຢ້ານໂຕເຖົ້າແກ່ຫຼາຍກວ່າ. ໂດຍ ແມ່ນ. ຢ້ານທີ່ວ່າລາວບໍ່ຈ່າຍເງິນເຮົາຫຼາຍກວ່າ. ຢ້ານແຕ່ລະມື້ລາວໃຊ້ງານເຮົາຫຼາຍກວ່າ. ໂດຍ. ແມ່ນບໍ່ແຫຼະ? ໂດຍ. ເຮົາຢ້ານຄົນລະໃຊ້ງານບໍ່ຈ່າຍເງິນເຮົາຫັ້ນຫຼາຍກວ່າ. ຈົ້າຕ້ອງຮູ້ວ່າຢູ່ກັບຕຳຫຼວດນີ້ມັນອຸ່ນໃຈ ເຈົ້າເປັນຕ່າງດ້າວອະ. ແມ່ນບໍ່ແລະ? ໂດຍ ເຈົ້າບໍ່ຕ້ອງໄປຢ້ານດອກ. ບໍ່ໄດ້ຄິດໄປຊັ້ນຊ້ຳບັດນີ້. ໂດຍ ມີແຕ່ຄິດວ່າ ໂອ້ ກູຢ້ານຢ່າງດຽວ. ໂດຍ ໂອ້ ສະແດງວ່າຄວາມຄິດກັບກັນເນາະ. ໂດຍ ແມ່ນ ໆ. ສະແດງວ່າເຂົາຂູ່ເຈົ້າ ເອົາຕຳຫຼວດມາຂູ່ຊື່ໆ. ໂດຍ ແລ້ວຊຸມເຈົ້າດ້ວຍທີ່ຄິດຢ້ານຕຳຫຼວດແລ້ວ ກໍເລີຍບໍ່ໄດ້ຢາກຄິດໜີໄປໃສບາດນີ້ເນາະ. ໂດຍ ແມ່ນ. ເຈົ້າບໍ່ໄດ້ຢ້ານ ເອົາເຖົ້າແກ່ຜູ້ໃດເປັນບ່ອນທີ່ກຳບັງ ຟັງເວົ້ານີ້ເນາະ. ໂດຍ ແມ່ນ. ຊິແທ້ເຂົາຫຼອກໃຊ້ເຈົ້າ ຍັງຊິໄປຫາຢ້ານຕຳຫຼວດ. ໂອ້ຍ ຄິດຈັ່ງໃດເນາະ. ໂດຍ ງົງວ່າເນາະ. ໂດຍ ເປັນຕາອີ່ດູສົງສານພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ໂອ້ ພີ່ນ້ອງເອີຍ ກໍຖືວ່າ ກໍຊິໄດ້ຖາມຄວາມຮູ້ສຶກເພິ່ນອີກຫຼາຍໆຢ່າງເນາະ ແຕ່ວ່າອັນນັ້ນກໍຖືກຫຼືຜິດກໍຕ້ອງຂໍໂທດຂໍອະໄພພີ່ນ້ອງເອີຍ. ເພາະວ່າ ບໍ່ວ່າຈະເປັນພີ່ນ້ອງທາງຝັ່ງໄທພີ່ນ້ອງເອີຍເນາະ ເຮົາກໍບໍ່ຮູ້ດອກທີ່ມາທີ່ໄປ ກໍຕ້ອງຂໍໂທດຂໍອະໄພນຳ. ເຮົາກໍບໍ່ໄດ້ຢາກຖາມຢ້ຳເພິ່ນດອກເນາະ ແຕ່ກໍບາງຄົນກໍຢາກຮູ້ພີ່ນ້ອງເອີຍນະ ບາງຄົນກໍຢາກຮູ້ ໃຫ້ຊ່ວຍມາຖາມລາວແດ່ວ່າລາວເດີນທາງໄປຈັ່ງໃດຈັ່ງໃດນະ. ມັນກໍເພື່ອເປັນອຸທາຫອນໃຫ້ຄົນເນາະ ວ່າການຫຼອກລວງນີ້ມັນມີຈິງວ່າຊັ້ນຊະເນາະ. ໂດຍ ພີ່ນ້ອງເອີຍ ຢ່າໄປເຊື່ອຄົນງ່າຍຊີ້ນະເນາະ. ໂດຍ ຄືແບບວ່າຖືກຫຼອກນີ້ມັນເລື່ອງຈິງພີ່ນ້ອງເອີຍ ຖ້າເຮົາຫຼົງເຊື່ອເຂົາແລ້ວກໍກາຍເປັນທາດຂອງເຂົາເນາະ. ແມ່ນ ນີ້ແຫຼະ ຈັ່ງວ່າເຮົາກໍຈະໄດ້ມາໃຫ້ເປັນອຸທາຫອນໄວ້ເນາະ. ໂດຍ ອຸທາຫອນສອນໃຈໄວ້ ໂອ້ ບໍ່ຄວນເຊື່ອໃຜນະ. ໂດຍ ແມ່ນບໍ່ແຫຼະ? ແມ່ນ. ເອົາ ຈັ່ງໃດກໍຢ່າເດີ ໂດຍ ສູ້ຕໍ່ໄປເນາະ. ໂດຍ ກໍເລື່ອງຂອງຂ່າວດີ ເລື່ອງດິນນີ້ແຫຼະ ກໍ ໂອ້ ດີໃຈນຳເນາະ. ໂດຍ ດີໃຈ. ຂອບຄຸນແມ່ນແມ່ດອກແກ້ວ. ຂອບຄຸນເດີ. ເອົາ ນົບນຳກັນ ເອົາ. ຂອບຄຸນເດີແມ່ແກ້ວ. ແມ່ດອກແກ້ວ. ແມ່ດອກແກ້ວ. ແກ້ວຈຳປາ. ແກ້ວຈຳປາ. ໂດຍ ຊ່ວຍເຫຼືອ. ໂດຍ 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 ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງເດີ. ຢ່າເຈັບຢ່າປ່ວຍ. ຢ່າເຈັບຢ່າໄຂ້ຢ່າປ່ວຍ. ໂດຍ ສາທຸ. ໃຫ້ຮັ່ງມີ. ໂດຍ ມັນເຈັບ. ສາທຸ. ສາທຸ. ໂດຍ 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 ໂອ້ຍ ດີໃຈນຳພີ່ນ້ອງເອີຍເນາະ. ເຮົາກໍດີໃຈນຳເພິ່ນທີ່ວ່າມີຄົນຍັງແນມເຫັນ ມອງເຫັນເນາະ ຄວາມທຸກຍາກຂອງທາງອ້າຍແກ້ວ ແລ້ວກໍເອື້ອຍວັນເພິ່ນ ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ຄອບຄົວກໍຄືເຫັນນີ້ແຫຼະ ກະເຫັນມື້ນີ້ໄດ້ນັ່ງຕຽງເນາະ. ໂອ້ ດີໃຈ. ດີໃຈແລ້ວ. ບ່າວແສນເອົາມາໃຫ້ເນາະ. ໂດຍ. ໂອ້ ພີ່ນ້ອງເອີຍເນາະ ກະຈັກຊິເຮັດຈັ່ງໃດເນາະ. ນີ້ກະສະພາບເຮືອນຊານ ເອົ້າ ຜ້າຫົ່ມແຫ້ງແລ້ວບໍ່ຫະ? ອໍ ແຫ້ງໝົດແລ້ວເນາະ. ເພິ່ນໄດ້ຫຍັງແດ່ມາໃຫ້ມື້ນີ້ ບ່າວນະ? ມີສັງກະສີ. ໂອ້ ມີເຂົ້າສານ ມີຂະໜົມ ຂະໜົມ. ໂອ້ ດີ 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 ເອົາ ເກັບໄວ້ເດີ. ເອົາ ນັ່ງດີໆລູກ ນັ່ງດີໆ ຢ່າອັນນັ້ນໄວ້ ນອນໃສ່ກ້ອງເດ້ ລຸກຂຶ້ນມາ. ລຸກ ລຸກ ເອົາ ພີ່ນ້ອງເອີຍ ເກີບເພິ່ນກໍໃສ່ໄດ້ຢູ່ບໍ່ນະ? ໃສ່ ໃສ່ທຸກວັນເລີຍ. ຊຸມເຈົ້າກໍໃສ່ເກີບອັນນີ້ເນາະ. ເອົາມາໄວ້. ໃສ່ດີຢູ່ບໍ່ເກີບຫະ? ໂດຍ ດີ. ອັນນີ້ຄືວ່າບໍ່ດີດອກ ເປັນໄອນີ້ເນາະ. ນັ້ນແຫຼະ. ຫຼືວ່າຊິໄປອັນນັ້ນ ອັນນັ້ນຕໍ່ບໍ່? ສຸກສາລາເນາະ. ເຂົາວ່າບໍ່ດີແຫຼະ ພາກັນໄປສຸກສາລາເນາະ ໄປຫາໝໍໃຫຍ່ເລີຍເນາະ ຫຼືແນວໃດເນາະ? ແຕ່ໄຂ້ມັນບໍ່ໄດ້ເປັນ ເປັນໄອແບບ ອໍ ໄອມັນເຊົາ ມັນຫາຍແລ້ວ. ຫາຍແລ້ວເນາະ. ໄອ ໂອ້ ບໍ່ເປັນຫຍັງຊະ. ເອົາ ມື້ໜ້າຈັ່ງໄປເບິ່ງກັນ. ກິນຢາກັນຍັງເບິດແລ້ວບໍ່ ຢາ ຫຼືແນວໃດ? ໝົດພໍດີເລີຍ. ເບິດພໍດີເລີຍ. ໂດຍ. ເອົາ ຊັ້ນນະກະມື້ອື່ນແຫຼະພາກັນ ບໍ່ລາມາ ພີ່ນ້ອງເອີຍ ຊິພາເພິ່ນໄປຫາເບິ່ງໝໍ ເຂົາວ່າເພິ່ນບໍ່ດີຂຶ້ນກະ ໂດຍ ຫຼືວ່າພາໄປຊື້ຢາດີອົງດີໄອໄປເນາະ. ໂດຍ. ມາລາກະຕິດໄອນຳໄດ໋ນີ້ ພີ່ນ້ອງເອີຍ ຊິໄດ້ໄປກິນຢາແກ້ໄອອີ່ຫຍັງອີກເນາະ. ໄອ ເອົາ ຈັ່ງໃດກໍດູແລສຸຂະພາບກັນເດີ. ໂດຍ. ແຕ່ວ່າຫາຍແລ້ວບໍ່ ສອງຄົນນີ້ເປັນໄຂ້ຫະ? ຫາຍແລ້ວ ເຫຼືອແຕ່ໄອນິດໆໜ້ອຍໆ. ໂອ້ ໂດຍ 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 ເອົາ ບໍ່ເປັນຫຍັງ ພີ່ນ້ອງເອີຍ ບາດນີ້ເນາະ ລຳບາກແດ່ ພີ່ນ້ອງເອີຍ. ນີ້ເລື່ອງເຮືອນເລື່ອງຊານເພິ່ນນີ້ແຫຼະ ແຕ່ກະເລື່ອງດິນກະ ພີ່ນ້ອງເອີຍ ປາລາກະຊິໄປເບິ່ງອີກ ໃຫ້ເບິ່ງອີກບ່ອນໜຶ່ງ ພີ່ນ້ອງ ແຕ່ໃຈກາງໝູ່ບ້ານຊຸມເພິ່ນນີ້ແຫຼະ ແຕ່ວ່າບໍ່ຮູ້ວ່າຊິຖືກໃຈຊຸມເພິ່ນບໍ່ ຫຼືວ່າເປັນຈັ່ງໃດ. ກັບອີກຢ່າງໜຶ່ງມັນກະໄກແດ່ ທາງເຂົ້າມາຫາຊຸມເພິ່ນ ກະຢາກໃຫ້ຊຸມເພິ່ນໄປຢູ່ບ່ອນຈະເລີນນຳແດ່ເນາະ. ເອົາ ພີ່ນ້ອງເອີຍ ດີ ດີ ດີເນາະ. ເອົາ ບາດນີ້ກໍບໍ່ມີຫຍັງຫຼາຍເດີ. ເອົາ ເຮົາກໍຊິໄດ້ກັບກ່ອນເດີ ຈະໄດ້ ມື້ອື່ນພຸ້ນແຫຼະ ຈະໄດ້ຂຶ້ນມາໃໝ່ເດີ. ເອົາ ສະບາຍດີເດີ ສະບາຍດີ. ໂດຍ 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 ເອົາ.